ຫຼານເນາະ ສອງສາມຄົນເນາະ. ພໍ່ແມ່ກໍບໍ່ໄດ້ຢູ່ ໄປເຮັດວຽກແລ້ວເນາະ. ລູກນີ້ນະ 35 35,000 ເນາະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາຊິເດີນທາງພາພີ່ນ້ອງໄປຕິດຕາມຮັບຊົມພາບບັນຍາກາດ ແລະ ກໍວິຖີຊາວບ້ານທີ່ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດນະ. ມື້ກ່ອນນະ ເຮົາພາພີ່ນ້ອງມາທ່ຽວຊົມບ້ານທ່ານາງລາວ. ມື້ນີ້ກໍໄດ້ໂອກາດດີ ບັນຍາກາດຄຶ້ມໆຍາມແລງ 4 ໂມງເຄິ່ງ 5 ໂມງນະ. ຫຼັງຈາກເມື່ອຍແຕ່ວຽກແຕ່ງານ ມາຊົມບັນຍາກາດ ຊົມວິວພູເຂົາງາມໆທີ່ບ້ານນາເຕີ. ບ້ານນີ້ກໍເປັນບ້ານໜຶ່ງທີ່ໜ້າທ່ຽວຊົມພີ່ນ້ອງ, ມີພູມລຳເນົາທີ່ມີພູເຂົາເນາະ, ພູຜາອ້ອມລ້ອມ, ທຳມະຊາດສວຍງາມພີ່ນ້ອງເນາະ. ນະ ເສັ້ນທາງນີ້ເປັນເສັ້ນທາງແດງທຳມະດາ, ເຮົາຈະອັບເດດແຕ່ບ້ານທ່ານາງລາວໄປນະມື້ນີ້ເນາະ. ອັນນີ້ຈະເປັນຜາບຸນ ຜາບຸນ ຫຼື ຜາບຸນນີ້ແຫຼະ ທີ່ເຂົາເຈົ້າໃຊ້ເນາະ. ໂດຍໄລຍະທາງແຕ່ເມືອງວິລະບູລີມາກະປະມານ 38 ກິໂລແມັດນະ. ແຕ່ສະຫວັນນະເຂດມາກະ 200 ປາຍພີ່ນ້ອງເນາະ, ຊິເຂົ້າ 300 ພຸ້ນແຫຼະ, 280 ຫຼື 290 ນັ້ນນະ. ດຽວຕິດຕາມຊົມນຳກັນ, ນຳເອົາພາບບັນຍາກາດ ແລ້ວກໍວິຖີຊາວບ້ານໃນຍາມແລງໆນະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມ. ເຂດນີ້ເຂົາເຈົ້າໃຊ້ລົດຖີບໄຟຟ້ານີ້ຫຼາຍພີ່ນ້ອງເນາະ. ດຽວເຮົາໄປກັນເລີຍພີ່ນ້ອງເອີຍ. ຕອນນີ້ເຮົາຜ່ານບ້ານທ່ານາງລາວນະ, ເຮົາອັບເດດແຕ່ບ້ານທ່ານາງລາວໄປເນາະ. ມື້ກ່ອນນັ້ນເຮົາມາແຕ່ພຸ້ນ ທາງວິລະບູລີ, ອັນນີ້ເຮົາມາແຕ່ທາງກິດຈະເມືອງວັງ. ນີ້ເປັນບ້ານທ່ານາງລາວ ເມືອງວິລະບູລີ ແຂວງສະຫວັນນະເຂດນະ. ເສັ້ນທາງເປັນທາງແດງທຳມະດາເນາະ. ການສັນຈອນກໍໃນລະດູແລ້ງນີ້ໄປສະດວກສະບາຍພີ່ນ້ອງເອີຍ. ຖ້າລະດູຝົນນະ ເປັນບາງຄັ້ງທີ່ເຮົາໄປບໍ່ໄດ້ ເນື່ອງຈາກວ່ານ້ຳມັນໄຫຼລັດທາງນະ. ແຕ່ລະດູແລ້ງນີ້ມາສະດວກສະບາຍ, ຜູ້ໃດຈະມາທ່ຽວມາຊົມເຂດນີ້ ສອງພາກຂ້າງຄືເຫັນເນາະ ພູເຂົາຂ້າງໜຶ່ງ, ຂ້າງໜຶ່ງຈະເປັນເຮືອນຄົນນະ ວ່າງນີ້ເນາະ. ມາສຸດຢູ່ນີ້ບ້ານທ່ານາງລາວພີ່ນ້ອງ. ບາດນີ້ກໍຕໍ່ເຂົ້າສູ່ເຂດບ້ານນາເຕີ. ບ້ານນາເຕີກໍເປັນໝູ່ບ້ານໜຶ່ງທີ່ຫ່າງໄກສອກຫຼີກ, ເປັນຊົນເຜົ່າຜູ້ໄທໄດ໋ພີ່ນ້ອງເນາະ. ຊົນນະບົດເຂດນີ້ສ່ວນຫຼາຍຈະເປັນຊາວຜູ້ໄທ ແລ້ວກະມີວິວທຳມະຊາດ, ທຳມະຊາດທີ່ງົດງາມ. ເຂົ້າມາກໍຈະມີປ່າດົງ, ດົງລອງແຄມເຊນ້ອຍໄປໄດ້ພີ່ນ້ອງ. ຂ້າງຊ້າຍນີ້ຈະເປັນເຊນ້ອຍ ແລ້ວກະເປັນພູເຂົາເນາະ. ຂ້າງເບື້ອງຂວານີ້ກໍຈະເປັນຄອງຊົນລະປະທານ, ຄອງນ້ຳ, ນ້ຳກໍສະດວກສະບາຍຢູ່, ແບ່ງມາຈາກບ້ານທ່ານາງລາວເນາະ. ມັນເປັນແງ່ໜຶ່ງອີກມາພີ້ພີ່ນ້ອງ. ນ້ຳມາແຕ່ຫົວພາຍນາເຕີ ສະດວກສະບາຍ ແລ້ວກໍຈະເປັນທົ່ງນາ. ບ້ານນາເຕີນີ້ກະຄືວ່າອາຊີບຫຼັກໆເຂົາເຈົ້າຄືການເຮັດນາປີນະເນາະ, ກະສະດວກສະບາຍ, ເຮັດນາປີກະດຳແຕ່ຫົວປີໄດ້. ເຂດນີ້ເຂົາໄດ້ນ້ຳມາແຕ່ຄອງນ້ຳຊົນລະປະທານນະພີ່ນ້ອງນະເນາະ. ຍອມຮັບວ່າທຳມະຊາດບັນຍາກາດເຂດນີ້ ໂອ້ ສະດວກສະບາຍ. ການສັນຈອນກະສ່ວນຫຼາຍກະລົດຈັກ ລົດໃຫຍ່ກະມີໄດ໋ເຂດນີ້ພີ່ນ້ອງ. ແລະກະບ້ານນີ້ກະມີຢູ່ 100 ປາຍຫຼັງຄາ ເກືອບວ່າ 200 ພຸ້ນແຫຼະທຸກຄົນ. ສະດວກສະບາຍຢູ່ໄດ໋ ເຮົາມາໃນລະດູແລ້ງ ຖືວ່າວິວທຳມະຊາດນີ້ກະງົດງາມ. ມາເຫັນກະຖືວ່າປະທັບໃຈຫຼາຍນະ. ດົນໆຈັ່ງໄດ້ມີໂອກາດເດີນທາງມາຊົນເຜົ່າຜູ້ໄທເນາະ. ດຽວເຮົາໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ເສັ້ນທາງກະມັນດີໄດ໋ ຊ່ວງນີ້ເຂົາກວາດໃໝ່ ສະດວກແດ່ພີ່ນ້ອງ ມາໃນຊ່ວງນີ້ເນາະ. ການສັນຈອນສ່ວນຫຼາຍຈະເຫັນລົດຈັກນະ. ບາດນີ້ມາຮອດໂຮງຮຽນແລ້ວພີ່ນ້ອງ. ໂຮງຮຽນນີ້ເປັນໂຮງຮຽນປະຖົມໄດ໋. ບ້ານນີ້ມີພຽງແຕ່ໂຮງຮຽນປະຖົມທຸກຄົນ. ອັນນີ້ຈະເປັນໂຮງຮຽນບ້ານນາເຕີພີ່ນ້ອງເນາະ. ເປັນໂຮງຮຽນບ້ານນາເຕີນະ. ນີ້ຈະເປັນຜາບຸນ ນີ້ທາງເຂົ້າຖ້ຳຜາບຸນເນາະ. ມີແຫຼ່ງທ່ອງທ່ຽວໄດ໋ພີ່ນ້ອງ ບ້ານນີ້ເນາະ. ນີ້ ທາງເຂົ້າຖ້ຳຜາບຸນ 250 ແມັດ ໃນລະດູແລ້ງນີ້ ຖ້ຳນີ້ຈະກວ້າງຂວາງນະ ແຕ່ວ່າຍັງບໍ່ທັນໄດ້ເຂົ້າໄປອັບເດດຈັກເທື່ອ ຕ້ອງມີຊາວບ້ານເຂົາເຈົ້າ ຕ້ອງໄດ້ຮັບການອຳນາດການປົກຄອງບ້ານເຂົາເຈົ້ານະ. ເປັນຖ້ຳທີ່ໃຫຍ່ ເຮົາບໍ່ກ້າເຂົ້າຊື່ໆ ບໍ່ແມ່ນວ່າແນວອື່ນດອກພີ່ນ້ອງ ຕ້ອງມີຜູ້ພາເຂົ້າ. 250 ແມັດນະ ຄວາມເຊນ້ອຍເນາະ ໄປກໍແມ່ນພີ່ນ້ອງເອີຍ. ນີ້ ອັນນີ້ເປັນໂຮງຮຽນປະຖົມນະ ຄືວ່າພີ່ນ້ອງ ດຽວເຮົາໄປເບິ່ງນຳກັນເນາະ. ນີ້ແຫຼະບັນຍາກາດໃນຍາມແລງໆ ຄຶ້ມໆ ທາງນີ້ຈະຕິດກັບທົ່ງນາເລີຍເດ້. ເຮົາເລີ່ມມາຮອດແລ້ວນີ້ ຈັ່ງໃດກໍຮອດບ້ານນາເຕີນະພີ່ນ້ອງເນາະ. ງົວຄວາຍເຂົາເຈົ້ານີ້ປ່ອຍເລີຍໃນລະດູນີ້ພີ່ນ້ອງ ລະດູແລ້ງ ປ່ອຍເລີຍນະ ເຈົ້າ ແຊວໆ ຢູ່ເນາະ. ຟັງສຽງນົກປະລອບປະລິວຮ້ອງແຊວໆ ພີ່ນ້ອງ. ໂຮງຮຽນປະຖົມສົມບູນນາເຕີ ລະຫັດ 0.8 ນີ້ພີ່ນ້ອງ. ລົດໃຫຍ່ນີ້ຈັກຊິເຂົ້າໄດ້ຫຼືບໍ່ ມັນ ເພິ່ນເຮັດບໍ່ສູງປານໃດພີ່ນ້ອງເນາະ. ບັນຍາກາດມີເດີ່ນບານ ແຕ່ຍອມຮັບ ໂອ້ ພາບທຳມະຊາດທີ່ສວຍງາມພີ່ນ້ອງ ວິວພູເຂົາອ້ອມລ້ອມມາ. ມື້ກ່ອນເຮົາເຫັນໂຕເຍືອງເນາະ ສີ່ໂຕ ສີ່ໂຕ ເທື່ອໜຶ່ງ ເທື່ອທີສອງ ຫົກໂຕນະ. ມັນມີໂຕແດງ ໂຕດອນ ແລະ ດຳພ້ອມ ຢູ່ໃນເທິງຜາພຸ້ນນະ. ຮະ ພີ່ນ້ອງເອີຍ ມີຊິລະ ຖ້າເປັນບຸນວາສະໜາເຫັນກະເຫັນເນາະ. ນີ້ ຕິດກັບແມ່ນ້ຳໄດ໋ ຢູ່ນີ້ນະພີ່ນ້ອງ. ງາມ ແມ່ນ້ຳນີ້ ແມ່ນ້ຳເຊນ້ອຍ ໃສງາມເນາະ ພີ່ນ້ອງເອີຍ. ເຂົ້າມາແລ້ວຈະ ໂອ້ ສຸດຍອດພີ່ນ້ອງ. ຟັງສຽງນົກຮ້ອງແຊວໆ ສຽງໄກ່ປ່າຂັນແຊວໆ ນະທຸກຄົນນະ. ນີ້ແຫຼະຄືທຳມະຊາດທີ່ຫາຊື້ໃສບໍ່ໄດ້. ນີ້ແມ່ນ້ຳພີ່ນ້ອງ ໃສງາມ. ໃສງາມເລີຍ ແຖມເຢັນພ້ອມນະ. ຊ່ຳນີ້ເຂົາເລີ່ມຮ່ຳໂຮງຮຽນແລ້ວພີ່ນ້ອງ ເລີ່ມຮ່ຳໂຮງຮຽນແລ້ວຊ່ຳນີ້. ນີ້ແຫຼະຄືບັນຍາກາດໃນຊົນນະບົດ. ອັນນີ້ຄືໂຮງຮຽນປະຖົມສົມບູນບ້ານນາເຕີພີ່ນ້ອງເນາະ ຕິດກັບພູເຂົາງາມນະ ທີ່ເຮົາແນມເຫັນນີ້ເນາະ ສຸດຍອດ. ແລ້ວມີເຍືອງໄດ໋ ມາມື້ກ່ອນນະກໍເຫັນພີ່ນ້ອງເອີຍ. ສຸດຍອດພາບທຳມະຊາດໂຮງຮຽນບ້ານນາເຕີ ວິວທຳມະຊາດນີ້ງາມ ແລ້ວກໍຕິດກັບແມ່ນ້ຳເຊນ້ອຍພ້ອມໄດ໋ ລົງໄປນີ້ນະ. ພີ່ນ້ອງເອີຍເນາະ. ດຽວເຮົາເຂົ້າໄປຕິດຕາມຊົມໄປຕໍ່ອີກພີ່ນ້ອງ. ປ້າຍເຂົ້າບ້ານເຂົາຢູ່ພຸ້ນພີ່ນ້ອງເນາະ. ແຕ່ວ່າປັດຈຸບັນນີ້ເຂົາເຈົ້າກໍເລີ່ມມາສ້າງບ້ານໃໝ່ແລ້ວໄດ໋ ສ້າງບ້ານໃໝ່ແລ້ວ. ບ່ອນນີ້ກໍເລີ່ມແລ້ວ ຕັ້ງເສົາແລ້ວ ກໍ່ແລ້ວ ກໍ່ຜາຊາວແລ້ວນະທຸກຄົນນະເນາະ. ຄືວ່າແຫຼະນີ້ເນາະ ນ້ຳນີ້ມັນໄຫຼມາແຕ່ພຸ້ນແຫຼະ ທາງບ້ານທາດນາງລາວ ຈຶ່ງມາຮອດພີ້ນະພີ່ນ້ອງນະ. ມື້ກ່ອນນະ ບ້ານທາດນາງລາວກໍຈະເປັນບ້ານດຽວກັນນີ້ແຫຼະ ແຕ່ວັນນີ້ເພິ່ນຕັ້ງໃໝ່ນະ. ປັດຈຸບັນນີ້ກໍເປັນບ້ານທາດແດ່ ບ້ານນາເຕີແດ່ນະ ເປັນຍາດຕິພີ່ນ້ອງກັນ. ເຂົາເຈົ້າໃຊ້ນ້ຳຈາກທຳມະຊາດນີ້ແຫຼະພີ່ນ້ອງ ນ້ຳລິນ ນ້ຳລິນ ນ້ຳຮ່ອງລະບາຍນ້ຳນີ້ເນາະ. ເຂົາຕັນມາແຕ່ຫົວພາຍນະ ເຂົາເຈົ້າເປັ່ງມານີ້ເນາະ ເຂົາເຈົ້າຈະເປັ່ງມາເຮັດສວນໄດ໋ພີ່ນ້ອງນີ້ ປາກກວ້າງໆນີ້ ປູກໝາກສາລີນະ. ໂອ້ ລາວອັນເອົາໝາກສາລີໄວ້ເຮັດກ້າທຸກຄົນ ພາດໄວ້ຫັ້ນເລີຍ. ປູກໝາກຖົ່ວໝາກແຕງເນາະ ຜັກກະລໍກະຫຼ່ຳນີ້ ໂງ່ອ້ອມຢູ່ ຕ້ອງເຮັດໂຮດີໄດ໋ພີ່ນ້ອງນີ້. ສັງເກດເບິ່ງໂຮເຂົາເຈົ້າເຮັດດີຂະໜາດໃດ ຄັນເຮັດບໍ່ດີແລ້ວໂງ່ເຂົ້າ ໂງ່ຄວາຍເຮົານະ ໂງ່ຄວາຍບົນນີ້ພີ່ນ້ອງ. ຈະໝົດ ເຮັດໃຫ້ໝົດ ມັນກິນເຄື່ອງປູກຂອງຝັງເນາະ. ເຮ ອັນນີ້ເປັນຖຽງນາເຂົາເຈົ້າພີ່ນ້ອງເນາະ ຖຽງນາ ມື້ກ່ອນເຮົາມາອັບເດດຕອນຊ່ວງລະດູຝົນນະ ເຂົາເຈົ້າກຳລັງເລີ່ມດຳນານະ ເດືອນ 5 ເດືອນ 6 ໂອ້ຍ ຄັກຫຼາຍນະ ແຖວນີ້ເຂົາເຈົ້າດຳນານີ້ເອົາແຫ້ງ ເອາະແຫ້ງກັນໄດ໋ ເອາະແຫ້ງດີຢູ່ພີ່ນ້ອງ. ນີ້ງົວເຂົາເຈົ້າ ໂອ້ ຊົມທຳມະຊາດຍາມແລງ ຄັກຫຼາຍນະພີ່ນ້ອງນະ ເນາະ. ນີ້ເປັນຖຽງນາເຂົາເຈົ້ານະ ມຸງດ້ວຍແປ້ນຢູ່ ແອ້ມດ້ວຍຜ້າໄມ້ໄຜ່ ໄມ້ໄຜ່ໄມ້ພຸງພີ່ນ້ອງ ເລບຕາມແຄມຜາບຸນນະ. ງົວ ລະດູການນີ້ງົວເຂົາເຈົ້ານີ້ປ່ອຍເລີຍແຖວນີ້ ມັນຈະມາປະປົນຄົນເລ່ກັນເລີຍໄດ໋ ນີ້ນ້ອງເອີຍ. ເຈົ້າເລີ່ມສ້າງເລີ່ມສານີ້ເນາະ ເຂົາເຈົ້າກໍແກ່ເຊື້ອລົດໄຖນາ ແກ່ເຊື້ອລົດໄຖນາແບບນີ້ແຫຼະພີ່ນ້ອງ ໃນຊົນນະບົດ. ເຂດນີ້ກະທາງແດງທຳມະດາເນາະ ມີຄອງນ້ຳ ຄືເຫັນນີ້ພີ່ນ້ອງ ໄດ້ຍ້ອນຄອງນ້ຳນີ້ໄດ໋ ເຮັດກ້າເຮັດມຸງກະງ່າຍ ມັນມີຄອງນ້ຳ. ໂອ້ ມີຫອຍພ້ອມທຸກຄົນ ມັນມີຫອຍພ້ອມນີ້ ຫອຍເຊີຣີນະ. ຈະວ່າຊິມີໜ້າຫອຍປັງກໍເປັນໄປໄດ້ເນາະ ແຕ່ເຂດນີ້ເຂົາເຈົ້າບໍ່ເຮັດນາແຊງທຸກຄົນ. ຊົນເຜົ່າຜູ້ໄທເຂດນີ້ເຂົາເຈົ້າບໍ່ເຮັດເດ້ນາແຊງ ບໍ່ສະຫຼັງເຫັນນະ ເຫັນແຕ່ໃນບ້ານທາດຫັ້ນ ເຫັນຂ້າງໜຶ່ງນະ ທີ່ເຂົາເຈົ້າເຮັດນາແຊງທຸກຄົນເນາະ. ແຕ່ວ່າຖ້າເຂົາປ່ອຍນ້ຳມານີ້ ນ້ຳນີ້ຈະເຄິ່ງເລີຍໄດ໋ ຈະຫຼາຍ ສາມາດຫຼໍ່ລ້ຽງເຂົ້ານາແຊງໄດ້ ແລະກໍນາປີພ້ອມ ເຮັດກ້າເຮັດມຸງງ່າຍ ສະດວກສະບາຍແທ້ນີ້. ນີ້ຊາວບ້ານເຂົາເຈົ້ານີ້ກຳລັງ ໂອ້ ເຂົາເຈົ້າກຳລັງເຮັດເຄື່ອງປູກຂອງຝັງເຂົາເຈົ້ານະ. ໝາກຂິດ ເຂົາປູກໝາກຂິດໝາກເຂືອພີ່ນ້ອງ ຄືຊິແມ່ນໝົດລະດູການແລ້ວທາງນະ. ໝາກສາລີເຂົາຕັດແລ້ວ. ແຕ່ຍອມຮັບວິວທຳມະຊາດງາມອີ່ຫຼີພີ່ນ້ອງ. ໂອ້ ງາມໆ ໄດ໋ແຖວນີ້ໄດ໋ ເປັນຜາບຸນແຕ່ກີ້ນະ ຜາບຸນ ເອີ້ນວ່າຜາບຸນນີ້ແຫຼະ ຈື່ໄດ້ຢູ່ພີ່ນ້ອງ ມາຫາກ່ອນນະ. ຍາມແລງໆ ເນາະ ກາງເວັນກໍເຮັດບໍ່ໄດ້ເດ້ ມັນຮ້ອນນີ້ເນາະ. ຍັງເອົາກ້ານຜັກກາດບໍ່ນະ ຫຼືຜັກຈະລັດບໍ່? ຜັກກາດສອງດອກ ແລ້ວເອົາກ້າມັນພີ່ນ້ອງ. ຜູ້ນ້ອຍນີ້ກໍມາຊ່ອຍເນາະ ເກັບຜັກປັງພີ່ນ້ອງ ເຂົາເຈົ້າປູກຜັກປັງນຳ. ນ້ຳນະຕັກອັນໃນຄອງນີ້ບໍ່? ສະບາຍຢູ່ນ້ຳເນາະ ສະດວກສະບາຍຢູ່. ເອົາມັນນ້ອຍນີ້ ເຂົາອັດໄວ້ບໍ່ນີ້ນະ? ມັນເປັນບາງມື້ບໍ່? ເຮັດໂຮດີເລີຍເນາະ ເຮັດໂຮບໍ່ດີກໍໂງ່ຍາບໆຢູ່ ພໍດີມັນເຂົ້າກິນໝົດເນາະ. ໂອ້ ມັນມີຜັກຫຍ້າຂ່າຂີງ ມັນກໍເຍອະແຫຼະເຮີ້ຍ. ໂງ່ກັບບັນຍາກາດພີ່ນ້ອງ ໂອ້ ມາໂທລະດົກຂະໜາດນະ. ຕໍ່ໄປເຂົາເຈົ້າກໍມາສ້າງບ້ານນີ້ ກຳລັງຕັ້ງເສົາພີ່ນ້ອງ. ໃນອະນາຄົດຈະເປັນບ້ານໝົດແຫຼະແຖວນີ້ ແຕ່ວິວງາມອີ່ຫຼີ ສຸດຍອດເລີຍ ບັນຍາກາດຍາມແລງໆ. ນີ້ລະເຂົາເຈົ້າເຮັດພໍແກ້ໄຂໃນຄອບຄົວນະພີ່ນ້ອງ ປູກໝາກຂິດໝາກເຜັດ ຢ້ານແຕ່ໂງ່ເຫົ່າ ໂງ່ເຫົ່າແລ້ວກໍແລ້ວ ມັນກິນໝົດແລ້ວໄດ໋ພີ່ນ້ອງ ເຂົ້າມານີ້ນະ. ໂອ້ ເຊີຝຸ່ນນັ້ນຂີ້ແບ້ເນາະ ຝຸ່ນຂີ້ເປັດຂີ້ໄກ່ ຝຸ່ນຂີ້ໂງ່. ໝົດສົກແລ້ວໝາກສາລີເນາະ. ໝົດແລ້ວ. ປູກຫຍັງກໍພໍໄດ້ ມັນມີຜັກ ອັນນັ້ນ ມັນມີນ້ຳຫົດເນາະ ໄຄແນ່ ໄດ້ນ້ຳຫົດ. ນີ້ແຫຼະພີ່ນ້ອງ ບັນຍາກາດຍາມແລງໆ ດຽວເຮົາເຂົ້າໄປຕິດຕາມຊົມພາຍໃນບ້ານເຂົາເຈົ້າເນາະ. ນ້ຳບໍ່ໄດ້ຖ້ວມບໍ່ແຖວນີ້ນະ? ຖ້ວມແຫຼະ. ຖ້ວມກໍລາດໄປຊື່ຄືບ້ານທາດນະບໍ່? ຊົ່ວໂມງສອງຊົ່ວໂມງກໍລົງເນາະ. ໂອ້ ບັນດານ້ອງໆນັກຮຽນເຂົາເຈົ້າເລີກຮຽນແລ້ວ ມີແຕ່ລົດຖີບໄຟຟ້າທັງໝົດພີ່ນ້ອງ ບໍ່ໄດ້ກິນນ້ຳມັນເລີຍ. ໂອ້ ປໍ ຜູ້ສາວກໍມີພີ່ນ້ອງເອີຍ ເຍີຍໆໄປເລີຍ. ເມີແລ້ວ. ສວນຜັກເຂົາເຈົ້າພີ່ນ້ອງ ນີ້ນະ ຍາມແລ້ງໆ ເຂົາເຈົ້າຈະໄດ້ມາບົວລະບັດຮັກສາ ຂຸດຂຸມເຊີຝຸ່ນ ຝຸ່ນກໍຝຸ່ນຈາກທຳມະຊາດເນາະ ຈາກຂີ້ສັດລ້ຽງນະ ບໍ່ວ່າຈະເປັນຂີ້ງົວ ຂີ້ເປັດ ຂີ້ໄກ່ ຂີ້ແບ້ພີ່ນ້ອງ ຫຼືວ່າແພະເນາະ ເຂົາເຈົ້າເອີ້ນເນາະ ມາເຊີມາຂີດມາເຂີເຂົາເຈົ້ານະ. ເຂດນີ້ນ້ຳຖ້ວມລະວ່າພີ່ນ້ອງ ແຕ່ວ່ານ້ຳນະ ມັນຈະລາດຊົ່ວໂມງ 2 ຊົ່ວໂມງ 3 ຊົ່ວໂມງກໍໝົດໄປນະ ຮະ ແບບດຽວກັບຢູ່ບ້ານທາດນາງລາວຫັ້ນແຫຼະພີ່ນ້ອງເນາະ ເປັນພີ່ນ້ອງດຽວ ແຕ່ວ່າໄກກັນປະມານ 2 ຫຼື 3 ກິໂລນະ. ໂຫ ເຂົາເຈົ້ານີ້ເຮັດດີຂະໜາດທຸກຄົນເນາະ. ຄັນເຮັດບໍ່ດີນີ້ຖືວ່າເສັດ ງົວຄວາຍຫຼາຍແຖວນີ້ ຍາບໆຢູ່ພີ່ນ້ອງເອີຍ. ຂ້າງນີ້ເປັນທົ່ງນາ ບ້າ ກວ້າງໆນະພີ່ນ້ອງ ຂໍຈຸດແສງຫູແສງຕາເນາະ. ລົດຖີບໄຟຟ້າພີ່ນ້ອງ ປໍດ ຊ້ອນສາມເລີຍ ຜູ້ສາວເຂົາເຈົ້າເນາະ ຜູ້ ໄປແລ້ວພີ່ນ້ອງ. ໄດ້ປະໂຫຍດໄດ໋ ຊ່ວງນີ້ເດັກນ້ຳມັນແພງພີ່ນ້ອງເອີຍ. ໃຊ້ ບາດນີ້ມາຮອດບ້ານເຂົາເຈົ້າແລ້ວນະທຸກຄົນນະ ເນາະ ມາຮອດນີ້ຈະເຫັນເຮືອນກໍ່ແລ້ວເດ້ ສັນຍານອິນເຕີເນັດກໍມີເນາະ. ບ້ານນີ້ມີຫຼັກເຄືອຂ່າຍໄປເຈີຢູ່ພີ່ນ້ອງ ສັນຍານຫຼັກ 5 ຫຼັກ 7 ເນາະ ສະດວກສະບາຍເດ້ ທາງການສື່ສານເນາະ. ແລ້ວກໍຈະເປັນເຮືອນກໍ່ ເຮືອນທີ່ມີການພັດທະນາບ້ານເມືອງຄູ່ມື້ນີ້ເນາະ ເພາະເສັ້ນທາງນີ້ແຫຼະພີ່ນ້ອງ. ຫຼັກໆເຂົາໃຊ້ລົດຖີບໄຟຟ້ານີ້ເກືອບວ່າຢາກໄດ້ຄູ່ເຮືອນເລີຍໄດ໋ ເຂດນີ້ພີ່ນ້ອງເອີຍ ເນາະ ສະດວກສະບາຍໃນຍຸກເສດຖະກິດຄູ່ມື້ນີ້ ໄປເຊເລີກໍເຂົາໃຊ້ຕະຫຼອດເລີຍພີ່ນ້ອງເນາະ. ຂ້າງນີ້ຈະເປັນເຮືອນ ແລ້ວກະຕິດກັບທົ່ງນາກວ້າງໆເດ້ພີ່ນ້ອງ ຂ້າງເບື້ອງຊ້າຍນີ້ເນາະ. ຂ້າງທາງນີ້ນີ້ຈະເປັນ ຫຍັບລົງໄປນີ້ກໍຈະລຽບເຊນ້ອຍ ເຊນ້ອຍຈະຜ່າບ້ານເຂົາເຈົ້າພຸ້ນ ຜ່າວັດໄປນະ. ດຽວເຮົາຊິໄປຕິດຕາມຮັບຊົມໄປນຳດຽວເນາະພີ່ນ້ອງ ໄດ້ ຖືວ່າງຽບສະຫງົບ ຫ່າງໄກສອກຫຼີກ ພໍດຳພໍດີນີ້ມາບໍ່ຮອດ ຈອດບໍ່ເຖິງເດ້ພີ່ນ້ອງ. ແຕ່ລະດູແລ້ງລະດູຝົນກໍມາໄດ້ ບ້ານນາເຕີນີ້ເນາະ. ໂອ້ ໄປເຊເລີນີ້ສະບາຍດີ ສະບາຍດີ. ຊ່າງອັນນັ້ນ ຢາບໍ່ນະ ມີຫຍັງນະ? ຢາ ບໍ່ສະບາຍບໍ່? ແມ່ນແຫຼະ ມີກິນເຂົ້ານີ້ ໄດ້ຫຼານເນາະ ສອງສາມຄົນເນາະ. ພໍ່ແມ່ກໍບໍ່ໄດ້ຢູ່ ໄປເຮັດວຽກແລ້ວເນາະ. ແມ່ນແຫຼະ. ໄປເຮັດວຽກເຮັດງານຢູ່ແຄມຢູ່ຫຍັງພຸ້ນແຫຼະເນາະ. ນີ້ໄດ້ໄປນານີ້ ໄປນາບໍ່? ແມ່ນແຫຼະ. ອໍ ຜູ້ ທາງນັ້ນກົກຍາງເຍີະລີພີ່ນ້ອງ ຄືຊິແມ່ນກົກຍາງເລິກລີ. ຍັງມີຕົ້ນຍາງໃຫຍ່ຢູ່ໃດ໋ ບ້ານນີ້ພີ່ນ້ອງ. ໂອ້ ເຂົາເຮັດພີເລີນີ້ພີ່ນ້ອງ. ຄືເບຢາງເດ້ ເຮົາເບິ່ງນຳກັນພີ່ນ້ອງເອີຍ. ປາເຕີກາເບຢາງຂາຍບໍ່ນີ້ ຢາງພາລາ? ເຮັດເອງບໍ່? ໄປຊື້ນຳເຂົາມາ ຊື້ນຳເຂົາມາ. ໂອ້ຍ ຄິດວ່າເຮັດເອງເດ້ພີ່ນ້ອງເອີຍ. ປາບັກຫຼາຍໆ ເບບໍ່ທັນໄດ້ປຸເນາະ ພໍແຫ້ງເນາະ ເພີຊິໂຄນີ້ ຂະມຸຂະມຸມ. ໂອ້ ຍ້າຍມັນຍຸບນີ້ເນາະ ຢ້ານແບ້ຢ້ານງູຈ້ອງກັບປານນີ້ ຈະໄດ້ເຊີພາກັນແສງເດ້ພີ່ນ້ອງເອີຍ. ໂອ້ ເບເທົ່າເລີນີ້ນະ? 35 35 ພັນເນາະ. ເດືອນເລີປຸນີ້ ເດືອນ 6 ພຸ້ນບໍ່? ເດືອນ 6 ພຸ້ນແຫຼະ. ຫົດບຳລຸງໃຫ້ມັນເຍີຢູ່ນີ້ແຫຼະເນາະ. ຈັດແຈງນີ້ແມ່ນງ່າຍພີ່ນ້ອງ ເພື່ອຈະໄດ້ສວນຢາງນີ້. ໂອ້ຍ ດຸຫຼີໄດ໋ ຈັ່ງໃດໄດ໋ ໄດ້ຍິນນັ້ນແຖວບ້ານນະ. ໂອ້ ພີ່ນ້ອງ ເລີ່ມແລ້ວເນາະ ເມື່ອຍແລ້ວ ມັນຕົ້ນກະເລີ່ມລົງຢາງນັ້ນແຫຼະບາດນີ້ ສູ້ຊົນເລີຍ. ຫຼາຍເບອີ່ຫຼີເດ້ພີ່ນ້ອງເອີຍ ຊາວບ້ານເຂົາເຈົ້າເນາະ ກຳລັງຄິດຄົ້ນໃໝ່ເຂດນີ້. ສ່ວນຫຼາຍບໍ່ຄ່ອຍເຫັນເດ້ ເຂົາເຈົ້າປູກຢາງ ປູກແຕ່ ເຮັດແຕ່ເມັນຕົ້ນ ເມັນແກ້ວນະ ເມັນຕົ້ນ ແມ່ນແຫຼະ ປູກຜັກ. ໜ້າແຊງກໍບໍ່ສູ້ເຮັດເນາະ ແຖວນີ້ເນາະ ນ້ຳມີກະ ໜ້າແຊງກໍໄດ້ ມັນເມື່ອຍເນາະ ມັນບໍ່ພໍຊິໄດ້. ຊອຍດຽວພີ່ນ້ອງເອີຍ ພ້ອມຄອບຄົວພຸ້ນນະ ບັນດາເດັກນ້ອຍເຂົາເຈົ້າກໍຊ່ອຍໄດ້ເນາະ ລູກຫຼານກໍຊ່ອຍຫຼິ້ນ ເລາະໄປເລື້ອຍໆ ພີ່ນ້ອງ ຕໍ່ໄປເຮົາຊິໄດ້ເຫັນອັນດອນຄູຄາບເຊນ້ອຍໄດ໋ພີ່ນ້ອງ. ນີ້ເຮົາຍັງບໍ່ທັນໄດ້ເຂົ້າມາຈັກເທື່ອ ອັນວ່າງນີ້ນະພີ່ນ້ອງເອີຍ ຕອນຊ່ວງລະດູຝົນເຮົາເລດແຕ່ເສັ້ນທາງເນາະ. ນີ້ເຮົາເຂົ້າມາເບິ່ງວ່າມັນເປັນແນວເລີ ແນມເຫັນຕົ້ນຢາງເຍີໆນະ ມັນຢູ່ພະນີ້ບໍ່ ຫຼືຢູ່ພະນັ້ນພີ່ນ້ອງເອີຍ ເຮົາມາເບິ່ງນຳກັນເນາະ. ນີ້ແຫຼະພີ່ນ້ອງ ເຄີຍເຫັນບໍ່ນີ້? ເຂົາປູກໝາກສາລີ ຫຼັງຈາກເຂົາເອົາໄວ້ເຮັດກ້ານະ ມັນແກ່ນີ້ເນາະ ເຂົາເຈົ້າຫ້ອຍໄວ້ນີ້ ວາງເລີນີ້ ຢູ່ໃນໂຊນເລີຍທຸກຄົນ. ນີ້ ເຜົ່າຜູ້ໄທເຮົາເຂົາໄວ້ແບບນີ້ແຫຼະພີ່ນ້ອງ. ພໍໄດ້ແກ້ໄຂໄດ້ ເອົາໄວ້ປູກເຮັດກ້າປີໜ້າໄດ້ນີ້ ໝາກສາລີ ໝາກສາລີເຂົ້າໜຽວໄດ້ນີ້ ພີ່ນ້ອງເອີຍ. ໂອ້ ມາແຕ່ໄຮ່ແຕ່ສວນແລ້ວເດ້ນີ້ ມາແຕ່ຂົນມັນບໍ່ຈັກພີ່ນ້ອງເອີຍ. ມາເຫັນບໍ່ ດອງແດງດອງແດງມາຮອດນະ ມັນຮູ້ວ່າເຈົ້າຂອງມັນມານະພີ່ນ້ອງ. ເຕີ ບ້ານນີ້ກະສ່ວນຫຼາຍມີຫ້ອງນ້ຳໝົດແລ້ວພີ່ນ້ອງເອີຍ ໄດ້ ມີຫ້ອງນ້ຳໝົດແລ້ວນະ. ໂອ້ ຕົ້ນຢາງໃຫຍ່ພີ່ນ້ອງ ທີ່ເຮົາເຫັນນະ ຄິດວ່າກົກຕະແບງນະ ແລ້ວບໍ່ແມ່ນ. ແລ້ວກໍຈະມີຕົ້ນພ້າວນີ້ ຄູ່ມື້ນີ້ມີການກໍ່ສ້າງແລ້ວນະ ຕໍ່ໄປນີ້ຈະເປັນເຮືອນກໍ່ນີ້ ວ່າງນີ້ກໍພີ່ນ້ອງເອີຍ ເປັນເຮືອນກໍ່ພີ່ນ້ອງ. ເຂົາເຈົ້າປູກຢູ່ໄຮ່ຢູ່ນາ ຫຼືວ່າເຮັດສວນຢູ່ນາ ຫຼືວ່າຢູ່ບ້ານນະ ເຂົາເຈົ້າຈະກົ່ນມາ ຫຼັງຈາກມັນເຍີແບບນີ້ນະ ກົ່ນມາພີ່ນ້ອງ. ໂຕນີ້ບໍ່ທັນແຫ້ງຄັກນີ້ ເຂົາເຮັດຈຸກໆໆໄວ້ນະ ເຮັດເປັນຈຸກເປັນຈຸກໄວ້. ອັນນີ້ຜັກເທມເດີພີ່ນ້ອງ ອັນນີ້ຜັກໂບ້ປົນຜັກເທມເລີຍນີ້ ເຂົາເຈົ້າປູກມາ ເອົາໄວ້ສາມາດເກັບກິນດົນໄດ້ນະ ເຂົາເຈົ້າຕາກເຊືອແດດລຽບຮ້ອຍນະ. ບາງເທື່ອກໍຍ່າງຂ່າໄວ້ພ້ອມພີ່ນ້ອງເນາະ. ບ້ານຜູ້ໄທ ບ້ານເຮົາເອງກໍແບບນີ້ແຫຼະ ຄືດຽວນີ້ແຫຼະ ຄືດຽວພີ່ນ້ອງ. ນີ້ເລີ ເມື່ອຍໆມາແຕ່ໄຮ່ເນາະ ເມື່ອຍ ເມື່ອຍແຫຼະ ຢາແລ້ວແຫຼະ ກົ້ນມັນນະ ຍັງ ໂອ້ ຍັງຫຼາຍ. ຢູ່ອັນບ້ານແກ້ວວິໄລນະ ໂລ 1850 ເລີຍໄດ໋ ຢູ່ພີ້ໂລເທົ່າໃດ? ນີ້ຄືຂາຍຢູ່ບ້ານຊຸມເຮົາແຫຼະ ຊຸມ ຢູ່ພຸ້ນບໍ່? ລາຄາ ລັດໄປທາງໃດ? ທາງບ້ານໄຮ່ບໍ່? ກໍຄືປ້ຳນ້ຳມັນນະ ທາງສາມແຍກນະ. ຄືດຽວ ຢູ່ໄຊຍະລາດກໍຄືດຽວແຫຼະກັບຫັ້ນນະ. ຄືດຽວເນາະ. ແລ້ວຢູ່ພຸ້ນເຂົາໄລ່ເຮີຄ່ານ້ຳມັນເລີຍໄດ໋ ນີ້ເພິ່ນມີໄລ່ເຮີເລີຍ. ຢູ່ພຸ້ນເຂົາໄລ່ເຮີ ເຂົາໄປຂາຍ ເຂົາໄລ່ຄ່ານ້ຳມັນເລີຍ. ອັນນີ້ບໍ່ໄລ່ເຮີບໍ່ ໃນສາມແຍກນີ້ນະ? ມີໄລ່ເຮີເລີຍ. ຢູ່ໄຊຍະລາດເດ້ຊະ? ຫັ້ນເຂົາໄລ່ເຮີ ເຂົາເວົ້າ. ເພິ່ນໄປຂາຍ ເຂົາໄລ່ເຮີຄ່ານ້ຳມັນນະ ຄ່ານ້ຳມັນມັນແພງນີ້. ໂຢ ເອົາໄປຂາຍຢູ່ພຸ້ນແລ້ວບາດນີ້. ຢູ່ສາມແຍກນີ້ ຂຶ້ນນຳຫຼັງໃດ໋. ແມ່ນແຫຼະ ຂຶ້ນນຳຫຼັງ ໂຕຊ່ອງອັນນັ້ນນະ ໂຕຊ່ອງຝາທາງໃກ້ໆກັນນະ. ຂຶ້ນກ່ອນລາຄານີ້ ເຈົ້າວ່າມື້ອື່ນມື້ຮື ເຈົ້າວ່າຮອດ 1900 ບໍ່ຈັກ 850 ເລີຍ. 1850 ເລີຍ ບາດນີ້ມັນພັດຊິໝົດແຫຼະ. ຂອບໃຈຫຼາຍໆ ເມື່ອຍໆ ພີ່ນ້ອງນີ້. ລົດໄຖນາຖືວ່າລາກແກ່ໄປໄຮ່ໄປສວນ. ຕື້ແຕ້ນີ້ ລີ້ນຈົນຍ້ອຍນີ້. ແມ່ນຄວາມ ບຸກຂະໜາດໃດພີ່ນ້ອງ. ນີ້ແຫຼະຊົນນະບົດບ້ານເຮົາເນາະ ໃຊ້ລົດໄຖນານີ້ລາກແກ່ ຍາມມັນນາກໍເຮັດນາພີ່ນ້ອງ ຍາມນີ້ກໍລາກແກ່ເຮັດສວນເໝາະສວນມັນໄປ. ແຕ່ວ່າກໍເລີ່ມປ່ຽນແປງ ບາງເຮືອນກໍເລີ່ມຊິປູກຢາງແລ້ວເດ້ພີ່ນ້ອງ ລົງຢາງ ຜູ້ເລີ່ມມີເດີ່ນ ຫຼືວ່າມີດິນມີດອນເນາະ ພຽງພໍ. ແຕ່ວ່າກໍລຳບາກ ໂອ້ຍ ຫວ່າງນີ້ກໍເຫັນນີ້ແຫຼະພີ່ນ້ອງ. ແຖວນີ້ເຂົາເຈົ້າເຮັດອັນສວນຜັກຫຼາຍເດ້ພີ່ນ້ອງເອີຍນີ້. ເກືອບວ່າຈະວ່າຄູ່ເຮືອນພຸ້ນແຫຼະເນາະ. ເຂົາເຮັດ ບາງເທື່ອເຮັດຢູ່ໄຮ່ຢູ່ນານີ້ ເຂົາຕາກເຊີອັນປາຍເກີຍ ເກີຍນະ ເອີ້ນວ່າເກີຍ ຫຼືວ່າຊານນະ ເກີຍທາງຂຶ້ນ ຕາກໄວ້ນະ ຈົນມັນ ຄວາມໝາຍວ່າມັນຕາຍນະ ບໍ່ແມ່ນມັນແຫ້ວພີ່ນ້ອງ ມັນຍຸບ ບໍ່ ມັນຍຸບນະ ເອີ້ນວ່າມັນຍຸບ. ເຂົາເຈົ້າຈັ່ງຈະໄດ້ເອົາໄວ້ນະ ເອົາໄວ້ກິນດົນໄດ້ນະ ຜັກຫູຜັກໂບ້ນີ້ພີ່ນ້ອງເອີຍ.